ຕົກໃຈທຸກຄົນ ຄົນໄທຮະ ອາຍຸ 60 ແລ້ວໄດ້ກິນເງິນເດືອນ ທຸກຄົນ. ບໍ່ອຳຕົກໃຈມື້ນີ້ເລື່ອງໜຶ່ງກໍຄື ມື້ເວັນນີ້ເນາະ ມີລູກຄ້າມາຊື້ຂອງຢູ່ໃນຮ້ານ ລູກຄ້າມາຊື້ຂອງຢູ່ໃນຮ້ານ ລາວກໍບອກວ່າລາວເປັນລູກຄ້າເກົ່າຈັ່ງຊີ້ນະ ອາຍຸໃກ້ຊິຮອດ 60 ແລ້ວ ລາວເວົ້າ ອີກປີໜ້ານີ້ກໍຮອດ 60 ແລ້ວ ຊິກະສຽນແລ້ວ ລາວວ່າຈັ່ງຊີ້ ກະຊິຢຸດທຳນາລິກາແຫຼະ ເພິ່ນວ່າ ອີກປີດຽວກໍໄດ້ກິນເງິນຄົນສູງອາຍຸແລ້ວ. ແລ້ວຂ້ອຍກໍຖາມວ່າ ອໍ ເຈົ້າເປັນອັນຂ້າລາຊະການບໍ ອາຍຸ 60 ແລ້ວຈັ່ງຊິໄດ້ກິນເບ້ຍບຳນານ? ລາວເວົ້າວ່າລາວບໍ່ແມ່ນຂ້າລາຊະການ ລາວເວົ້າ ຂ້ອຍຊິໄດ້ເງິນຜູ້ສູງອາຍຸ ຄັນອາຍຸ 60 ແລ້ວຊິໄດ້ເງິນຜູ້ສູງອາຍຸ. ຂ້ອຍຕົກໃຈທຸກຄົນ ຄົນໄທຮະ ອາຍຸ 60 ແລ້ວໄດ້ກິນເງິນເດືອນຈັ່ງຊີ້ບໍ? ຄັນຄືຢູ່ບ້ານຂ້ອຍຫັ້ນ ນອກຈາກຄົນທີ່ເປັນຂ້າລາຊະການ ຈັ່ງຊີ້ ທະຫານ ຄູ ຕຳຫຼວດ ຈັ່ງຊີ້ຮະ ຄັນຮອດອາຍຸ 60 ແລ້ວເຂົາເຈົ້າກໍຊິໄດ້ກິນເບ້ຍບຳນານຫັ້ນນະ. ແຕ່ອັນນີ້ລາວວ່າລາວບໍ່ແມ່ນ ລາວວ່າ ລາວເວົ້າວ່າຄົນໄທຫັ້ນ ຄັນຜູ້ໃດທີ່ອາຍຸຮອດ 60 ຮະ ຊິມີເງິນເດືອນກິນ ຈັ່ງຊີ້ນະ. ມັນຄືເລື່ອງຈິງບໍ່ເຈົ້າ? ໂອ້ໂຫ ພີ່ນ້ອງ ໜຸ່ມລາວເຖິງກັບອຶ້ງເນາະ ເມື່ອຮູ້ວ່າຜູ້ສູງອາຍຸຂອງປະເທດໄທເນາະ ມີເບ້ຍບຳນານ ຫຼືວ່າມີເບ້ຍລ້ຽງເນາະພີ່ນ້ອງ ໃຫ້ເນາະ ເຊິ່ງແຕກຕ່າງຈາກປະເທດລາວທຸກຄົນ ຄືເຮັດໃຫ້ເນາະ ໜຸ່ມລາວນີ້ອຶ້ງທຸກຄົນ ແທບຕົກໃຈເນາະ ເມື່ອຮູ້ວ່າຜູ້ສູງອາຍຸຂອງປະເທດໄທເນາະ ມີເງິນສົມທົບ ຫຼືວ່າມີເງິນເບ້ຍລ້ຽງເນາະພີ່ນ້ອງ ເພື່ອລ້ຽງຊີບເນາະ ໃນອາຍຸທີ່ກະສຽນເນາະ. ເຊິ່ງມື້ນີ້ນ້ອງລັດກໍໄປເຫັນຄລິບເນາະ ທີ່ໜຸ່ມລາວເພິ່ນໄດ້ແບບອອກມາເວົ້າທຸກຄົນ ຈາກປະສົບການເນາະ ທີ່ໄດ້ພູດຄຸຍກັບຜູ້ສູງອາຍຸຂອງປະເທດໄທເນາະ ວ່າທາງປະເທດໄທນີ້ເພິ່ນມີເບ້ຍລ້ຽງໃຫ້ກັບຜູ້ສູງອາຍຸເນາະພີ່ນ້ອງ ວ່າຈະເປັນແບບໃດເນາະ. ມາເບິ່ງມາຊົມຄລິບວິດີໂອດ້ວຍກັນເນາະ. ສະບາຍດີ ສະບາຍດີເດີຈ້າ ພີ່ໆ FC ທາງຝັ່ງໄທ ແລ້ວກະຝັ່ງລາວນຳເດີຈ້າພີ່ນ້ອງ. ມື້ນີ້ມາພົບມາພໍ້ກັນອີກແລ້ວເນາະ. ເຊິ່ງເລື່ອງລາວມື້ນີ້ ນ້ອງລັດມີຄລິບວິດີໂອມານຳສະເໜີທຸກຄົນ ນັ້ນກໍຄືຄລິບຂອງໜຸ່ມລາວເນາະ ເຖິງກັບອຶ້ງເລີຍທຸກຄົນ ເມື່ອຮູ້ວ່າຜູ້ສູງອາຍຸຂອງປະເທດໄທນີ້ ເພິ່ນມີເບ້ຍບຳນານ ຫຼືວ່າເບ້ຍລ້ຽງ ໃນອາຍຸທີ່ກະສຽນເນາະພີ່ນ້ອງ ທຳເອົາໜຸ່ມລາວເຖິງກັບອຶ້ງເລີຍທຸກຄົນ. ເພາະຫຍັງເນາະ ມາເບິ່ງມາຊົມນຳກັນທຸກຄົນ. ເຊິ່ງຄລິບວິດີໂອນີ້ນ້ອງລັດກະໄປເຫັນຄລິບຂອງໜຸ່ມລາວທຸກຄົນທີ່ອອກມາເນາະ ເຜີຍຄວາມຮູ້ສຶກເນາະ ຫຼັງຈາກທີ່ຮູ້ວ່າຜູ້ສູງອາຍຸຂອງປະເທດໄທເພິ່ນມີເບ້ຍລ້ຽງເນາະ ເຊິ່ງແຕກຕ່າງຈາກປະເທດລາວເນາະ. ປະເທດລາວເຮົານີ້ ຜູ້ສູງອາຍຸ ບໍ່ວ່າຈະເປັນອາຍຸທີ່ກະສຽນແລ້ວກະ ຖ້າເປັນປະຊາຊົນສາມັນຊົນທຳມະດາເນາະພີ່ນ້ອງ ຈະບໍ່ມີເນາະ ເງິນເບ້ຍລ້ຽງ ຫຼືວ່າເບ້ຍບຳນານໃຫ້ແກ່ຜູ້ສູງອາຍຸເນາະ. ຖ້າຫາກວ່າໄດ້ທຸກຄົນກໍຈະເປັນເນາະ ຄົນທີ່ມີຂ້າລາຊະການ ມີຂ້າລາຊະການທີ່ເຖິງອາຍຸກະສຽນບຳນານ ເພິ່ນຈະມີໃຫ້ເນາະ, ແຕ່ຖ້າວ່າເປັນປະຊາຊົນເນາະ ສາມັນຊົນທຳມະດາຈະບໍ່ມີເນາະ ແລະ ສິ່ງນີ້ເຮັດໃຫ້ເນາະ ໜຸ່ມລາວອຶ້ງທຸກຄົນ. ມາເບິ່ງມາຊົມນຳກັນເນາະວ່າຈະເປັນແບບໃດພີ່ນ້ອງ. ຕົກໃຈທຸກຄົນ ຄົນໄທຮະ ອາຍຸ 60 ແລ້ວໄດ້ກິນເງິນເດືອນ ທຸກຄົນ. ບໍ່ອຳຕົກໃຈມື້ນີ້ເລື່ອງໜຶ່ງກໍຄື ມື້ເວັນນີ້ເນາະ ມີລູກຄ້າມາຊື້ຂອງຢູ່ໃນຮ້ານ ລູກຄ້າມາຊື້ຂອງຢູ່ໃນຮ້ານ ລາວກໍບອກວ່າລາວເປັນລູກຄ້າເກົ່າຈັ່ງຊີ້ນະ ອາຍຸໃກ້ຊິຮອດ 60 ແລ້ວ ລາວເວົ້າ ອີກປີໜ້ານີ້ກໍຮອດ 60 ແລ້ວ ຊິກະສຽນແລ້ວ ລາວວ່າຈັ່ງຊີ້ ກະຊິຢຸດທຳນາລິກາແຫຼະ ເພິ່ນວ່າ ອີກປີດຽວກໍໄດ້ກິນເງິນຄົນສູງອາຍຸແລ້ວ. ແລ້ວຂ້ອຍກໍຖາມວ່າ ອໍ ເຈົ້າເປັນອັນຂ້າລາຊະການບໍ ອາຍຸ 60 ແລ້ວຈັ່ງຊິໄດ້ກິນເບ້ຍບຳນານ? ລາວເວົ້າວ່າລາວບໍ່ແມ່ນຂ້າລາຊະການ ລາວເວົ້າ ຂ້ອຍຊິໄດ້ເງິນຜູ້ສູງອາຍຸ ຄັນອາຍຸ 60 ແລ້ວຊິໄດ້ເງິນຜູ້ສູງອາຍຸ. ຂ້ອຍຕົກໃຈທຸກຄົນ ຄົນໄທຮະ ອາຍຸ 60 ແລ້ວໄດ້ກິນເງິນເດືອນຈັ່ງຊີ້ບໍ? ຄັນຄືຢູ່ບ້ານຂ້ອຍຫັ້ນ ນອກຈາກຄົນທີ່ເປັນຂ້າລາຊະການ ຈັ່ງຊີ້ ທະຫານ ຄູ ຕຳຫຼວດ ຈັ່ງຊີ້ຮະ ຄັນຮອດອາຍຸ 60 ແລ້ວເຂົາເຈົ້າກໍຊິໄດ້ກິນເບ້ຍບຳນານຫັ້ນນະ. ແຕ່ອັນນີ້ລາວເວົ້າລາວບໍ່ແມ່ນ ລາວວ່າ ລາວເວົ້າວ່າຄົນໄທຫັ້ນ ຄັນຜູ້ໃດທີ່ອາຍຸຮອດ 60 ຮະ ຊິມີເງິນເດືອນກິນ ຈັ່ງຊີ້ນະ. ມັນຄືເລື່ອງຈິງບໍ່ເຈົ້າ? ມັນຄືເລື່ອງຈິງບໍ່ທຸກຄົນ? ຄົນໄທເກີດຂຶ້ນມາແລ້ວມີເງິນເດືອນກິນໂລດຮະ. ເຊິ່ງຊັອດເທື່ອທີສອງຊຸມເຈົ້າ ກໍຄືເລື່ອງທີ່ມື້ຄືນນີ້ບ່າວອຳເວົ້າວ່າ ຄົນໄທນະອາຍຸຮອດ 60 ແລ້ວກໍໄດ້ກິນເງິນເດືອນ. ອັນນັ້ນບ່າວອຳກໍຍັງອຶ້ງແລ້ວ ມາອຶ້ງອີກມື້ນີ້ນັ້ນກໍຄື ເດັກນ້ອຍໄທເກີດຂຶ້ນມາໄດ້ກິນເງິນເດືອນ. ຟັງບໍ່ຜິດເດີຊຸມເຈົ້າເດີ ເດັກນ້ອຍໄທເກີດມາໄດ້ກິນເງິນເດືອນ. ມັນຄືເລື່ອງຈິງບໍ່ຊຸມເຈົ້າ? ຄັນວ່າຂອງຜູ້ເຖົ້ານີ້ ອາດຊິມີຈິງເນາະ ເພາະວ່າຕ່າງປະເທດເຂົາເຈົ້າກໍມີ. ແຕ່ວ່າເດັກນ້ອຍໄດ້ກິນເງິນເດືອນນີ້ຕິ ມັນແມ່ນຈິງບໍ່? ຄັນຄືຢູ່ບ້ານບ່າວອຳຫັ້ນ ຄົນທີ່ເປັນພະນັກງານຈັ່ງຊີ້ນະ ຫຼືວ່າທະຫານ ຕຳຫຼວດ ຄູ ຫຼືວ່າຄຸນໝໍ ຄຸນພະຍາບານຈັ່ງຊີ້ຫາ ຖ້າມີລູກ ກໍຊິໄດ້ເນາະ ກໍຊິໄດ້ໝ່ອງນັ້ນ ກໍຄືເຂົາຊິເອີ້ນວ່າເບ້ຍລ້ຽງລູກ ຄັນຄືຢູ່ລາວເດ້ ຢູ່ບ້ານຂອງບ່າວອຳເດ້. ແຕ່ວ່າຢູ່ໄທນີ້ບໍ່ຮູ້ເນາະ. ແຕ່ວ່າບ່າວອຳອຶ້ງທີ່ສຸດນັ້ນກໍຄື ຄົນໄທແລກເກີດນີ້ນະ ໄດ້ເງິນເດືອນ ມັນໄດ້ຈັກບາດ? ບາງຄົນກໍຄອມເມັນວ່າໄດ້ຫຼາຍກວ່າຄົນທີ່ອາຍຸ 60 ຂຶ້ນໄປອີກໄດ໋ນີ້ຫະ. ມັນຄືເລື່ອງຈິງບໍ່ຊຸມເຈົ້າ? ມັນມີອີ່ຫຍັງໃຫ້ບ່າວອຳອຶ້ງໄປກວ່ານີ້ອີກບໍ່ນີ້ຫະ? ໂອ້ໂຫ ຊຸມເຈົ້າ ຄັນແບບວ່າມັນແມ່ນເລື່ອງຈິງນີ້ ໂອ້ ປະຊາຊົນນີ້ຫຼຸດຜ່ອນໄປຫຼາຍເຕີບໄດ໋ ຄັນວ່າ ອັນເດັກນ້ອຍກະແລກຄອດມາເນາະ ກະຍັງແບບມີແບບລັດຖະບານເພິ່ນເຂົ້າມາຊ່ວຍຈັ່ງຊີ້ນະ. ໂອ້ ສຸດຍອດເລີຍຊຸມເຈົ້າເອີຍ. ໂອ້ໂຫ ພີ່ນ້ອງໄດ້ດູໄດ້ຊົມນຳກັນແລ້ວເນາະ ກໍຄືແບບ ນີ້ຄືຄວາມຈິງເນາະ ທີ່ທຳໃຫ້ບ່າວລາວເນາະອຶ້ງທຸກຄົນ. ເພາະວ່າຫຍັງ? ເພາະວ່າປະເທດໄທເນາະ ເພິ່ນມີເນາະ ເງິນທຸກຄົນທີ່ສົມທົບເນາະ ມີເງິນສົມທົບທີ່ຈະຈ່າຍໃຫ້ກັບຜູ້ສູງອາຍຸເນາະ ແລະ ຍັງມີຫຼາກຫຼາຍທຸກຄົນທີ່ປະເທດໄທເພິ່ນຍັງເຮັດໃຫ້ເຮົາອຶ້ງຫຼາຍໆສິ່ງຫຼາຍໆຢ່າງເນາະ. ກໍຄືບອກໄດ້ເລີຍວ່າ ຜູ້ສູງອາຍຸທາງປະເທດໄທນີ້ເພິ່ນໄດ້ແທ້ເນາະ ໄດ້ແທ້ແນ່ນອນ. ຂະໜາດເດັກແລກເກີດຂອງປະເທດໄທນີ້ເພິ່ນຍັງໄດ້ເນາະ ເງິນທຸກຄົນ ເງິນ ເຂົາຊິເອີ້ນວ່າເງິນຫຍັງ ເງິນໃຫ້ກັບເດັກແລກເກີດເນາະພີ່ນ້ອງ. ອັນນີ້ຄືຄວາມສຳຄັນຂອງປະເທດໄທເນາະ ທີ່ເຮັດໃຫ້ຄົນລາວ ຫຼືວ່າເຮັດໃຫ້ໜຸ່ມລາວນີ້ອຶ້ງທຸກຄົນ. ເພາະວ່າເນາະ ບ້ານເຮົາກະບໍ່ມີຄືບ້ານເພິ່ນເນາະ ກໍຄື ຖ້າຜູ້ສູງອາຍຸທາງບ້ານເຮົານະ ຈະບໍ່ມີເລີຍເງິນສຳລັບຜູ້ສູງອາຍຸ ຫຼືວ່າຜູ້ທີ່ກະສຽນເນາະພີ່ນ້ອງ. ກໍຄືໜຸ່ມລາວມາເຫັນໃນຝັ່ງໄທເຖິງກັບອຶ້ງເລີຍ. ປະຊາຊົນສາມັນຊົນທຳມະດາຂອງປະເທດໄທ ເພິ່ນກໍຈະໄດ້ເບ້ຍລ້ຽງຕາມອາຍຸ ຕາມຄວາມເໝາະສົມເນາະພີ່ນ້ອງ. ນີ້ແຫຼະຄືຄວາມໃສ່ໃຈຂອງປະເທດໄທເນາະ ແລະ ເພິ່ນບໍ່ເຄີຍຖິ້ມປະປະຊາຊົນເນາະພີ່ນ້ອງ ຊ່ອຍເຫຼືອມາໂດຍຕະຫຼອດ. ນີ້ແຫຼະທຸກຄົນ ຄືປະເທດໄທນີ້ເພິ່ນມີຫຼາຍໆສິ່ງຫຼາຍໆຢ່າງທີ່ເຮັດໃຫ້ເຮົາແບບຮຽນຮູ້ເນາະທຸກຄົນ ຫຼາຍໆຢ່າງເນາະ. ກໍຄືໜຸ່ມລາວທ່ານນີ້ແຫຼະທຸກຄົນ ເພິ່ນບໍ່ຢາກເຊື່ອເນາະ ບໍ່ຢາກເຊື່ອກໍຕ້ອງເຊື່ອເນາະ ປະເທດໄທເພິ່ນມີອີ່ຫຼີເນາະ ແລະ ເພິ່ນຍັງມີແບບຫຼາກຫຼາຍເນາະ ທີ່ມີການຊ່ອຍເຫຼືອເນາະ ປະຊາຊົນຕ່າງໆເນາະ. ກໍຄືນ້ອງລາເຫັນແລ້ວຍັງຊື່ນຊົມທຸກຄົນ. ນີ້ແຫຼະຄືປະເທດໄທເນາະ ປະເທດທີ່ຮັ່ງມີ ປະເທດທີ່ສີວິໄລເນາະ ແລະ ເປັນປະເທດທີ່ສາມັກຄີກັນ ຊ່ອຍເຫຼືອກັນຍາມທຸກຍາກ ບໍ່ວ່າຈະເປັນຄົນໄຮ້ບ້ານ ເພິ່ນກໍມີສະຖານທີ່ເນາະ ສະຖານທີ່ພັກພິງ ຫຼືວ່າສະຖານທີ່ສຳລັບຜູ້ແກ່ຊະລາເນາະພີ່ນ້ອງ. ເຫັນແລ້ວແບບ ໂອ້ໂຫ ສຸດຍອດອີ່ຫຼີ. ນີ້ແຫຼະຄືປະເທດໄທທຸກຄົນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ນ້ອງລັດກໍພາພີ່ໆ FC ມາເບິ່ງມາຊົມເນາະ ຄລິບວິດີໂອຂອງໜຸ່ມລາວເນາະ ອຶ້ງທຸກຄົນ ເມື່ອຮູ້ວ່າຜູ້ສູງອາຍຸຂອງປະເທດໄທເພິ່ນໄດ້ເບ້ຍລ້ຽງ ຫຼືວ່າໄດ້ເບ້ຍບຳນານເນາະ ເພື່ອລ້ຽງຊີບໃນອາຍຸທີ່ກະສຽນເນາະພີ່ນ້ອງ. ສຳລັບຄລິບນີ້ນ້ອງລັດຂອບຄຸນຂອບໃຈພໍ່ແມ່ພີ່ນ້ອງເດີ ໃຈທີ່ເຂົ້າມາຮັບຊົມຄລິບນ້ອງລັດເນາະ. ຝາກພີ່ໆ FC ກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປເດີຈ້າ. ສຳລັບຄລິບນີ້ຂໍຕົວລາໄປກ່ອນ.